ສະບາຍດີ, ຂ້າພະເຈົ້າອາຈານແກ້ວສອນອອນລາຍ. ສຳລັບຫ້າອາຊີບທີ່ອາຈານໄດ້ເອົາມາແບ່ງປັນໃນມື້ນີ້ເນາະ, ເປັນອາຊີບທີ່ລົງທຶນໜ້ອຍທີ່ສຸດ, ໃຫ້ເຖິງຄຸນປະໂຫຍດ ແລະ ໃຫ້ທັງເງິນເຖິງເພີ່ມຂຶ້ນ. ແລະ ຫ້າອາຊີບນີ້ເນາະ ທີ່ທຸກຄົນສາມາດເຮັດຄວບຄູ່ກັນໄປກັບງານປະຈຳ ຫຼືວ່ານ້ອງໆນັກສຶກສາທີ່ມີເງື່ອນໄຂທີ່ເໝາະສົມກັບທີ່ໃຫ້ທຸກຄົນໄດ້ເອົາໄປນຳໃຊ້ ແລະ ຫາເງິນເພີ່ມທະວີໄດ້ເນາະ. ເຄື່ອງອອນລາຍ, ການຂາຍເຄື່ອງອອນລາຍໃນຍຸກປັດຈຸບັນນີ້ຕອບຮັບໄດ້ຫຼາຍເນາະ, ເພາະວ່າຍຸກຂອງການປ່ຽນແປງຂອງທຸກຄົນນີ້ມີການປ່ຽນແປງໃນການສົ່ງເຄື່ອງເຖິງໜ້າບ້ານເນາະ. ອາຊີບໜຶ່ງທີ່ທຸກຄົນສາມາດສ້າງລາຍໄດ້ໂດຍໄຮ້ຂີດຈຳກັດໄດ້ເນາະ ກໍຄືການຂາຍເຄື່ອງອອນລາຍມີຫຍັງແດ່ ເປັນຕົ້ນເຄື່ອງນຸ່ງເນາະ, ເກີບ, ຂາຍກະເປົາ ຫຼືວ່າການໂພສ ຫຼືວ່າການໄລຟ໌ສົດ ແລະ ອື່ນໆ. ທຸກໆການຂາຍເນາະ ໃຫ້ທຸກຄົນມີທັກສະ ຫຼືວ່າການຊອກຫາຕະຫຼາດທີ່ຮອງຮັບວ່າເຮົາຈະຂາຍອີ່ຫຍັງ ຫຼືເຮົາເໝາະສົມກັບອີ່ຫຍັງ, ໂດຍສະເພາະເຮົາໄດ້ໃຊ້ຕົ້ນທຶນໜ້ອຍທີ່ສຸດ ກໍຄືວ່າຕອນນີ້ເຮົາບໍ່ມີສະຕັອກສິນຄ້າເນາະ, ລອງວ່າເຮົາມີຄວາມສາມາດ ເຮົາຢາກຂາຍເນາະ ແລະ ເຮົາໄປເຈລະຈາກັນກັບຄົນທີ່ມີເຄື່ອງເນາະ ຫຼືວ່າມີຮ້ານເນາະ ວ່າສ່ວນແບ່ງກັນຈັ່ງໃດ, ເຮົາມີຄວາມສາມາດໃນການໂພສ ຫຼືວ່າການໄລຟ໌ສົດແບບຊີ້ນີ້ ເຮົາກະລົມກັນເນາະ ເລື່ອງຜົນປະໂຫຍດເນາະ. ຢ່າລືມວ່າການໄລຟ໌ສົດກໍສາມາດສ້າງເງິນໄດ້ອັນມະຫາສານໃຫ້ທຸກຄົນ. ທີສອງ ນາຍໜ້າ. ໃຫ້ເຂົ້າໃຈກັນເລີຍວ່າ ນາຍໜ້າໃນຍຸກກ່ອນໆອາດຈະໄດ້ເງິນອັນມະຫາສານ, ແຕ່ນາຍໜ້າຍຸກກ່ອນເອົາມາໃຊ້ໃນຍຸກປັດຈຸບັນ ຖາມວ່າໄດ້ບໍ່? ກໍໄດ້, ແຕ່ອາດຈະຄົນເຂົ້າເຫັນເຖິງໜ້ອຍເນາະ. ຄືນາຍໜ້ານີ້ກໍຈະມີເຖິງ ໜຶ່ງ ແມ່ນການຂາຍດິນ, ສອງ ແມ່ນການຂາຍລົດ, ຂາຍຫ້ອງເຊົ່າ, ຂາຍອາພາດເມັນຕ່າງໆ. ຢ່າລືມວ່າ ນີ້ຢາກບອກເຖິງວ່າໃນຍຸກຂອງການປ່ຽນແປງຄືຍຸກໃໝ່ເນາະ, ຢາກໃຫ້ທຸກຄົນລອງປັບປ່ຽນກັນຈາກຍຸກກ່ອນໆ ບໍ່ໄດ້ມີເຖິງໂຊຊຽວມີເດຍ ເປັນຕົ້ນແມ່ນເຟສບຸກເນາະ, ຂາຍດິນດຽວນີ້ມີການຣີວິວຊ່ອງທາງທີ່ວ່າທາງໄປຫາດິນ, ຖ່າຍພາບມຸມສູງ, ຈັດສັນເນາະ, ເຮັດວິດີໂອ ເຮັດຄລິບຊ່ວງໂປຣໂມຊັນ ຈ່າຍກ່ອນແນວໃດເນາະ, ໃຫ້ທຳເລດິນໃກ້ກັບຈັ່ງໃດ ສາມາດເຫັນພາບໂດຍຕົງເລີຍ ໂດຍທີ່ຈະບໍ່ສຳຜັດດ້ວຍຕົນເອງເນາະ ແລະ ມັນກໍຈະຍັ່ງເຖິງເຂົ້າຫາຜູ້ຄົນໄດ້ຫຼາຍຂຶ້ນເນາະ ໃນການເຮັດວິດີໂອ. ບໍ່ວ່າຈະເປັນຂາຍລົດກໍຕາມ, ດຽວນີ້ເຮົາມີແຕ່ໂພສຂາຍລົດເນາະ, ໜ້ອຍນັກ ຂ້າພະເຈົ້າຍັງບໍ່ຄ່ອຍເຫັນເຖິງເລື່ອງການເຮັດຣີວິວວິດີໂອກ່ຽວກັບລົດ, ລົດຍີ່ຫໍ້ນີ້ຜະລິດຈາກອັນນີ້ ເຮັດເປັນວິດີໂອອອກມາໃຫ້ທຸກຄົນ ເພື່ອຍັ່ງເຖິງໃນການມຸມມອງຂອງການເປັນນາຍໜ້າຂາຍລົດ. ຢ່າລືມວ່າການຂາຍລົດນີ້ກໍຄ່າຄອມມິດຊັນບໍ່ຕ່ຳກວ່າ 200 ໂດລາເນາະ. ຂາຍຫ້ອງຄືກັນເນາະ, ຂາຍຫ້ອງເຊົ່າເນາະ ຫຼືວ່າອາພາດເມັນຕ່າງໆເນາະ, ຄົນທີ່ມີທຶນເຂົາຈະສ້າງຕຶກອາຄານຫຍັງ, ແຕ່ເຮົາມີຄວາມສາມາດໃນການທັກສະການເວົ້າ, ການປິດການຂາຍ ແບບນີ້ ເຮົາກໍສາມາດເຈລະຈາກັບຜູ້ຄົນໃຫ້ມາເຊົ່າຫ້ອງ ແລ້ວເຮົາກໍໄດ້ຄ່າຄອມມິດຊັນຕ່າງໆ ແລະ ອື່ນໆເນາະ. ລອງໄປຊອກເບິ່ງ. ອາຊີບຕົວທີສາມແມ່ນການເຮັດສື່ທາງອອນລາຍເນາະ, ກໍຄືການສື່ທາງອອນລາຍນີ້ມັນມີອີ່ຫຍັງແດ່ເນາະ? ກໍຄືເປັນອາຈານສອນໃຫ້ຄວາມຮູ້. ຈາກເດີມເຮົາເປັນອາຈານສອນແລ້ວ ເຮົາຕ້ອງໄປໂຮງຮຽນ ໄປນັ່ງໂຮງຮຽນ, ແຕ່ປັດຈຸບັນນີ້ບາງອາຈານ ຫຼືວ່າບາງຄົນກໍເລີ່ມອອກມາເຮັດວິດີໂອໃຫ້ຄວາມຮູ້ກັນທາງເຟສບຸກ ຫຼືວ່າຢູທູບເນາະ, ເພື່ອເປັນການສິດສອນກັນໄດ້ເຂົ້າເຖິງຫຼາຍໆຂຶ້ນ, ສະດວກສະບາຍຂຶ້ນ, ປະຢັດງົບປະມານໃນການຄ່າໃຊ້ຈ່າຍກໍຫຼາຍຂຶ້ນເນາະ, ຫຼືເປັນເນັດໄອດອລ ຫຼືເປັນການສ້າງວິດີໂອຕະຫຼົກເຮຮາ ຫຼືການສ້າງຊ່ອງທາງທາງເຟສບຸກ ແລະ ຢູທູບ. ຢາກບອກໄວ້ເລີຍເນາະ, ລາຍໄດ້ຂອງປັດຈຸບັນນີ້ບາງຄົນເນາະຍັງບໍ່ຮູ້ເຖິງ ແລະ ບາງຄົນທີ່ຮູ້ເນາະ ກໍແລ້ວໄປທີ່ເຮັດຄລິບວິດີໂອຕ່າງໆເນາະ, ກໍມີລາຍໄດ້ຈາກຊ່ອງທາງຂອງເຟສບຸກ ແລະ ຢູທູບເນາະ, ຈາກການໂຄສະນາຕ່າງໆເຂົ້າມາເນາະ, ເຮັດວິດີໂອ ມີຄົນຕິດຕາມຫຼາຍ ກໍໄດ້ເງິນຈາກເຟສບຸກ ຢູທູບຄືກັນເນາະ. ເປັນສິ່ງທີ່ເນັດໄອດອລດັງໆ ກໍເງິນກໍເລີ່ມເຂົ້າມາເນາະ, ເຮັດສ້າງວິດີໂອຄອນເທັນເນື້ອຫາທີ່ເຂົ້າໃຈ ແລະ ຄົນເຂົ້າເຖິງຫຼາຍ, ເງິນກໍເຂົ້າມາຈາກຊ່ອງທາງນີ້. ອັນນີ້ກໍເປັນສື່ໜຶ່ງທີ່ທຸກຄົນສາມາດເຮັດໄດ້ ແລ້ວກໍລົງທຶນໜ້ອຍ. ສີ່ ກໍຄືນັກການຕະຫຼາດ ສາມາດເຮັດຄວບຄູ່ກັນໄປໂດຍທີ່ບໍ່ໄດ້ເປັນຮັບເງິນເດືອນ. ຄືນັກການຕະຫຼາດ ຢາກໃຫ້ເຂົ້າໃຈຄືວ່າ ເຮົາຮັບຈ້າງທົ່ວໄປເນາະ, ຂຶ້ນກັບຄວາມສາມາດ ຫຼືເຮົາມີທັກສະທາງຄວາມສາມາດໃນການຂາຍປະກັນ ແບບຊີ້ ມີທັກສະໃນການເວົ້າ, ການປິດ, ການຂາຍນີ້. ອັນນີ້ບໍ່ຈຳເປັນຕ້ອງເປັນພະນັກງານເຂົາ ກໍສາມາດໄປຮັບຈ້າງ ຫຼືວ່າຮັບງານນີ້ໄດ້ເນາະ, ຂໍພຽງແຕ່ວ່າເຈົ້າສາມາດຂາຍປະກັນໄດ້ເດືອນໜຶ່ງເທົ່າໃດເທົ່າໃດ ກໍຈະເປັນຄ່າຄອມມິດຊັນ ຫຼືເຮັດພາດທາມກໍຍັງໄດ້ເລີຍ. ຂະຫຍາຍສິນຄ້າ ຫຼືຕົວແທນ, ຢ່າລືມວ່າຕອນນີ້ຂະຫຍາຍສິນຄ້າ ຫຼືຕົວແທນ, ຕົວແທນກໍຄືເປັນແຟຣນໄຊແບບ ນີ້ ເຮົາສາມາດຮັບຈອບພາດທາມໄດ້ ໄປລົມກັບຄູ່ບໍລິສັດທີ່ຢາກຂະຫຍາຍການຕະຫຼາດ ຫຼື ສິນຄ້າທີ່ເຂົາຢາກຂະຫຍາຍຕະຫຼາດ. ເຮົາມີຄວາມຮູ້ທາງດ້ານການທັກສະການເວົ້າ ເຮົາກໍໄປຕິດຕໍ່ກັບ ພົວພັນກັບຄົນ. ສິ່ງທີ່ຜົນຕອບແທນ ສິ່ງທີ່ສາມ ສອງສາມອັນນີ້ ບາງເທື່ອອາດຈະກາຍເງິນເດືອນເນາະ ຮັບອໍເດີສອງອໍເດີນີ້ ໂອ້ ກາຍເນາະ. ການຂາຍ ຮັບການຂາຍ ກໍຄືສິ່ງທີ່ເວລາວ່າງ ການຂາຍ ບໍ່ແມ່ນວ່າຊິແບບເອົາຊື້ມາຂາຍໄປແບບຊີ້ເນາະ. ຄືນັກການຕະຫຼາດເຂົາຈະມຸມມອງວ່າ ເຮົາບໍ່ມີສິນຄ້າເນາະ ເຈົ້າອື່ນມີສິນຄ້າ ແລ້ວເຈົ້າໜຶ່ງມີຄວາມຕ້ອງການຂອງສິນຄ້າ ແລ້ວເຮົາເປັນຕົວກາງ ເຮົາຈະເຮັດຈັ່ງໃດເພື່ອໃຫ້ເຂົາມາເຊື່ອມໂຍງກັບການ ໃນການຊື້ສິນຄ້າກັນເນາະ. ກໍຄືນັກການຕະຫຼາດ ຄືນັກຂາຍແນວໜຶ່ງ ຄືຖ້າເຂົາຕ້ອງການສິນຄ້າປະເພດນີ້ ເຮົາສາມາດຫາໃຫ້ເຂົາໄດ້ ແລ້ວເຮົາກໍຈະໄດ້ທັງຄ່າຄອມມິດຊັນຈາກຮ້ານຄ້າ ແລະ ເຮົາກໍຈະໄດ້ຂາຍຜົນກຳໄລຈາກເຮົາຂາຍໃຫ້ກັບຄົນທີ່ຕ້ອງການນະ. ລອງເບິ່ງ ອາຊີບນີ້ຖືວ່າເປັນການແບບບໍ່ໄດ້ລົງທຶນຫຍັງຫຼາຍເລີຍເນາະ ເປັນນັກການຕະຫຼາດວ່າຊັ້ນຊະ. ຮັບເຮັດເອກະສານ ເອກະສານນີ້ກໍສາມາດເຮັດຢູ່ບ້ານຢູ່ເຮືອນຊານ ເຮັດ PowerPoint ເຮັດພິມເອກະສານຕ່າງໆເນາະ ຂຽນບົດລາຍງານ ການສະແກນ ແມ່ນຫຍັງ ການແຕ້ມ ແມ່ນຫຍັງຕ່າງໆ ໂດຍສະເພາະກະໂຕນີ້ກະສາມາດໄດ້ເງິນໄດ້ເນາະ ໄດ້ເງິນໄດ້ຈາກການເຮັດວຽກໂຕນີ້ວ່າຊັ້ນຊະ. ຮັບປະສານງານຕ່າງໆເນາະ ຮັບປະສານງານການຕ່າງໆ ການພົວພັນລະຫວ່າງຄົນກັບຄົນ ຫຼືວ່າເປັນໄກນຳທ່ຽວ ການປະສານງານເລື່ອງວ່າເຮົາຈະໄປລົງພົວພັນວຽກຈຸດນີ້ກັບຕາມບ້ານຕາມຊ່ອງຕ່າງໆເນາະ ໂດຍສະເພາະເປັນເຂດຕ່າງຖິ່ນ ແລະ ເຮົາບໍ່ຮູ້ຈັກສະຖານທີ່ ເຮົາກໍຈະໄດ້ເງິນໄປເດ້ເນາະ. ລອງໂພສລົງໂຊຊຽວມີເດຍເບິ່ງ ໃຫ້ຄວາມຮູ້ ຄວາມສົນໃຈວ່າເຮົາມີທັກສະທາງດ້ານນີ້ເນາະ ບາງຄົນສົນໃຈເຂົາກໍຕິດຕໍ່ງານມາ ແລ້ວເຮົາກໍຮູ້ຈັກຄົນຫຼາຍ ເຮົາກໍລອງວາງວຽກຂອງຕົວເອງໄວ້ໃຫ້ກັບຄົນທີ່ຮູ້ຈັກ ເພື່ອເຮົາຈະໄດ້ງານ. ພະນັກງານສົ່ງເຄື່ອງ ຕອນນີ້ກຳລັງເດັ່ນເລີຍເນາະ ເຮົາເຄີຍເຫັນກັນຢູ່ເນາະ ພະນັກງານສົ່ງເຄື່ອງ ປັດຈຸບັນນີ້ວຸ້ນວາຍຫຼາຍບໍລິສັດເກີດຂຶ້ນມາເນາະ. ຢ່າລືມວ່າພະນັກງານຂີ່ລົດຈັກຂັບສົ່ງເຄື່ອງ ບາງຄັ້ງມັນອາດຈະໄດ້ເງິນເດືອນກວ່າຄົນບາງຄົນກໍວ່າໄດ້ ບາງຄັ້ງມັນກໍຈະເປັນພາດທາມກໍຍັງວ່າຍັງໄດ້ ຍັງເປັນລາຍໄດ້ເສີມເນາະ. ຢ່າງຕ່ຳກໍບໍ່ຫຼຸດເນາະ ບິນໜຶ່ງເຂົາເຈົ້າຈະໄດ້ຢູ່ 5000 ຂຶ້ນໄປເນາະ 5000 ຂຶ້ນໄປເນາະ ຈາກການຂໍ້ມູນເບື້ອງຕົ້ນເນາະ 5000 ເຖິງ 10000 ບາງລາຍການວ່າຊັ້ນຊະ. ແຕ່ໃຫ້ຄຳນຶງເຖິງວ່າເດືອນໜຶ່ງກໍບວກລົບຄູນຫານເອົາເນາະ. ອັນນີ້ກໍຂໍອະນຸຍາດເອີ່ຍຊື່ເປັນບໍລິສັດເນາະ ພະນັກງານສົ່ງເຄື່ອງກໍໃຫຍ່ໆ ກໍຄືລຸງອະລຸນ ຟູດແພນດ້າກຳລັງມາດັງຕອນນີ້ ເປັນອາຫານຕ່າງໆເນາະ. ກໍລອງໄປສອບຖາມຂໍ້ມູນເບິ່ງວ່າເຮົາຈະເຮັດຈາກການເປັນພະນັກງານສົ່ງເຄື່ອງ ລົດຈັກນີ້ນະ ເອົາລົດຈັກນີ້ແຫຼະມາສົ່ງເຄື່ອງ ແລ້ວເຮົາກໍໄດ້ເງິນ ໃຊ້ເວລາວ່າງ ເຮົາດົງໂດກບໍ ເຂດໃດເຮົາຊິໄປທາງໃດ ເຮົາສາມາດຮັບອໍເດີເຫຼົ່ານີ້ສົ່ງເຄື່ອງໃຫ້ກັບຄົນ ບໍລິສັດອື່ນໆເນາະ. ກໍທັງໝົດເປັນຫ້າອາຊີບທີ່ຂ້າພະເຈົ້າໄດ້ເອົາມານຳສະເໜີໃຫ້ທຸກຄົນໄດ້ເອົາໄປຮຽບຮຽງ ຫຼື ນຳໃຊ້ໃນການຍຸກປັບໃຊ້ເບິ່ງເນາະ. ສິ່ງທີ່ຂ້າພະເຈົ້າໄດ້ເວົ້າມາມື້ນີ້ ສ່ວນຫຼາຍມັນຈະເປັນທາງອອນລາຍເນາະ ອອນລາຍຫຼາຍກວ່າ ແລ້ວກໍໃຊ້ເງິນຕົ້ນທຶນນ້ອຍເນາະ. ຄົນທີ່ເຮັດງານປະຈຳກໍສາມາດເຮັດໄດ້ເນາະ ເປັນນັກຮຽນ ນັກສຶກສາກໍສາມາດເຮັດໄດ້ ແລະ ຄົນທີ່ວ່າງງານກໍສາມາດເຮັດໄດ້. ເປັນຫ້າອາຊີບທີ່ລົງທຶນນ້ອຍທີ່ສຸດ ແລະ ໃນປີ 2020 ບາງເທື່ອອາດຈະລວຍຂຶ້ນກວ່າເກົ່າກໍວ່າໄດ້. ກ່ອນຈະຈາກກັນໄປ ກໍຝາກຊ່ອງທາງໜຶ່ງເນາະ ຊ່ອງທາງການຕິດຕາມຂອງອາຈານແກ້ວສອນອອນລາຍ ເຖິງກົດໄລ ຫຼື ກົດຕິດຕາມນຳເນາະ ເພາະວ່າກົດໄລຢ່າງດຽວບໍ່ພໍເນາະ ກໍຈະບໍ່ເຫັນຂໍ້ມູນຂ່າວສານດີໆເນາະ ເພາະວ່າເຟສບຸກປິດການມອງເຫັນ ຈະໄດ້ກົດຊີເຟີດ ຫຼື ເຫັນກ່ອນໝູ່ ກົດຕິດດາວໄວ້ເນາະ ເພື່ອໃຫ້ເຫັນຂໍ້ມູນຂ່າວສານດີໆ ກະຈາກອາຈານແກ້ວສອນອອນລາຍ ມາແບ່ງປັນປະສົບການດີໆ ຟຣີໆເນາະ ໃຫ້ທຸກຄົນໄດ້ເອົາໄປນຳໃຊ້ປະຍຸກໃຊ້. ຫວັງວ່າວິດີໂອນີ້ກໍຈະເປັນປະໂຫຍດສຳລັບທຸກຄົນເນາະ. ກະຝາກເຖິງແຊໄປໃຫ້ທຸກຄົນທີ່ຍັງບໍ່ເຂົ້າໃຈເຖິງອາຊີບທີ່ສ້າງລາຍໄດ້ໃນປັດຈຸບັນປີ 2020 ທີ່ລົງທຶນນ້ອຍເນາະ ທຸກຄົນຈຶ່ງມີລາຍໄດ້. ຫວັງວ່າທຸກຄົນຈະເອົາໄປນຳໃຊ້ ແລະ ປະຕິບັດຕາມຂັ້ນຕອນ. ຖ້າປະຕິບັດແລ້ວເນາະ ຖ້າວ່າມັນໄດ້ຜົນດີ ມີຫຍັງກໍຄອມເມັນບອກອາຈານແດ່ ໂອ້ ຈາກສິ່ງທີ່ອາຈານບອກແນະນຳອາຊີບນີ້ ມັນໄດ້ເງິນເພີ່ມຂຶ້ນເນາະ. ກະຂ້າພະເຈົ້າກໍຂໍ